ອ້າວ ສຳບາຍດີພີ່ນ້ອງ ພົບກັນອີກແລ້ວເນາະ ກັບບ່າວໄຊພາເລາະມື້ນີ້ເນາະ. ບ່າວໄຊໄດ້ມາເຫັນຖະໜົນປະເທດໄທອີກແລ້ວ ໝ່ອງງາມໆສວຍໆອີກແລ້ວພີ່ນ້ອງເນາະ. ແຖວນີ້ບໍ່ຮູ້ວ່າແຖວໃດເນາະ ບ່າວໄຊກໍບໍ່ຮູ້ປານໃດເນາະພີ່ນ້ອງ. ເອົ້າ ເບິ່ງນຳກັນໄປເລີຍພີ່ນ້ອງ ຍາວໆໄປເລີຍເນາະ. ນີ້ບ່າວໄຊຊິໃຫ້ຖ່າຍໃຫ້ເບິ່ງເນາະ ປາດໂທ້ ຄວາມຈະເລີນປະເທດໄທພີ່ນ້ອງ. ນີ້ເບິ່ງເອົາ ເບິ່ງເອົາ ນີ້ເພິ່ນຂຽນບອກວ່າດິນແດງເນາະ ກະເສດສາດດິນແດງພີ່ນ້ອງ. ໂອ້ຍ ຄືມາໃຫຍ່ແຮງແທ້ເນາະ. ນີ້ແຫຼະຄວາມປະເທດໄທເນາະ ເພິ່ນຄວາມຈະເລີນ ຄວາມອີ່ຫຍັງ ຄວາມທັນສະໄໝພີ່ນ້ອງເອີຍ. ນີ້ຄືຖະໜົນຫົນທາງເນາະ ບໍ່ວ່າລົດສັນຈອນໄປມາຢ່າງສະດວກພີ່ນ້ອງເນາະ. ບໍ່ໃຫ້ເວົ້າກໍບໍ່ໄດ້ພີ່ນ້ອງເນາະ. ນີ້ຄືເບິ່ງເອົາສະພານຂ້າງບົນນີ້ເນາະ ລົດວິ່ງສອງສາມເລນກໍບໍ່ເປັນຫຍັງເນາະພີ່ນ້ອງ ຄວາມລົດຫຼາຍບໍ່ມີບັນຫາ ປະເທດໄທນະ ບໍ່ມີຕິດເສັ້ນນີ້ພີ່ນ້ອງ ແລ່ນຢ່າງສະບາຍເລີຍເນາະ. ເບິ່ງເອົາຂ້າງໆ ຈັກແມ່ນຫຍັງພີ່ນ້ອງ ຄວາມງາມເນາະປະເທດໄທ ຈັກຢູ່ ປາດ ງາມແຮງ ງາມແຮງພີ່ນ້ອງ ຈັກຢູ່ແຖວໃດເນາະ ພີ່ນີ້ເນາະ. ປາດໂທ້ ບ່າວໄຊໄດ້ເຫັນຄັ້ງແລກ ໂອ້ໂຫ ສຸດຍອດເລີຍພີ່ນ້ອງ. ໃຜວ່າປະເທດໄທຈະເລີນເນາະ ຄອມເມັນມາເດີພີ່ນ້ອງເນາະ. ນີ້ ຄວາມເປັນຈິງບ່າວໄຊຄິດວ່າຈັ່ງໃດກໍສູ້ໄທບໍ່ໄດ້ແຫຼະເນາະ ປະເທດອື່ນໆ ຫຼືວ່າເພື່ອນບ້ານເຮົານີ້ນຳໄທບໍ່ທັນແລ້ວແຫຼະພີ່ນ້ອງເນາະ. ອີກຈັກ 100 ປີກໍຄືຊິບໍ່ທັນປະເທດໄທດອກ ຖະໜົນຫົນທາງເນາະ. ຈົນບໍ່ມີໝ່ອງສ້າງ ເວົ້າງ່າຍໆ ປະເທດໄທຖະໜົນນະເນາະພີ່ນ້ອງເນາະ. ບັດປະເທດເຮົານັ້ນນາ ທາງເມືອນາ ສ່ຳວ່າທາງຫຼວງກໍໄດ້ ດິນແດງວ່າຊັ້ນ. ໂອ້ຍ ອອກລົດມາກໍລາງຄົນກໍເນາະ ໃຊ້ບໍ່ພໍປີກໍພັງເນາະ ຊ່ວງລ່າງຈັ່ງຊີ້. ປະເທດໄທເບິ່ງເອົາ ຖະໜົນຫົນທາງເພິ່ນເນາະ ເຮັດຈັ່ງໃດມັນກໍບໍ່ພັງແຫຼະ ເພາະບໍ່ທັນສະໄໝເນາະ. ຄືຖະໜົນຫົນທາງກໍມີແຕ່ຄອນກຣີດກັບຢາງມະຕອຍພີ່ນ້ອງ ລົດວິ່ງງ່າຍໆສະບາຍເລີຍ. ຄືບ້ານເຮົາຈັ່ງໃດ ໜ້າຝົນຂີ້ດິນໂຄນເຕັມຢູ່ເນາະ. ເອົາ ເບິ່ງກັນເລີຍ ເບິ່ງກັນຍາວໆເນາະພີ່ນ້ອງເນາະ. ນີ້ຄືຖະໜົນປະເທດໄທເນາະ. ບ່າວໄຊກໍບໍ່ໄດ້ອວຍປະເທດເພິ່ນດອກວ່າ ແຕ່ບ່າວໄຊເຫັນກັບຫູກັບຕາພີ່ນ້ອງ. ນີ້ແຫຼະຄືປະເທດໄທເນາະ. ເບິ່ງລອບໆຂ້າງໆ ໂອ້ ມັນຈັ່ງໃດກໍງາມເນາະພີ່ນ້ອງເນາະ. ເບິ່ງແດ່ ບໍ່ໄດ້ແມ່ນວ່າບ່າວໄຊເວົ້າເອົາເນາະ ຄວາມປະເທດເພິ່ນງາມນະ ເບິ່ງເອົາພີ່ນ້ອງ. ຖະໜົນຫົນທາງມັນກໍຈັ່ງຊີ້ແຫຼະ ລຽບງຽບງ່າຍເນາະ ລົດວິ່ງບໍ່ມີແບບສະເທືອນຫຍັງເລີຍ ແບບນິ່ງເລີຍເນາະທຸກຄົນ. ເບິ່ງເອົາ ເບິ່ງເອົາພີ່ນ້ອງ ເບິ່ງເອົາ ຄືຄວາມຈະເລີນປະເທດໄທເນາະ. ໂອ້ ຈັກເປັນຫຍັງຂ້າງເນາະ ເປັນສວນເປັນຫຍັງງາມເລີຍ. ກໍຊິເວົ້າບໍ່ຄ່ອຍຖະໜັດປານໃດພີ່ນ້ອງເອີຍ ຢືນຢູ່ຂ້າງຫຼັງລົດເນາະ ຢ້ານຂິວກັບປານນັ້ນ ຈັບໂທລະສັບກັບປານນັ້ນພີ່ນ້ອງ. ໂອ້ຍ ກໍຊິເວົ້າແດ່ກໍຊິຢ້ານຕົວເອງປິວຈາກກະບະພີ່ນ້ອງເອີຍ. ເອົາ ເບິ່ງກັນໄປຍາວໆພີ່ນ້ອງເນາະ. ນີ້ຄືຖະໜົນປະເທດໄທ ເບິ່ງເອົາພີ່ນ້ອງ ບໍ່ຕ້ອງອິດສາປະເທດໄທເດີ ປະເທດລາວ ມຽນມາ ຫຼືວ່າກຳປູເຈຍເຮົາເນາະ ຫວຽດນາມ. ນີ້ແຫຼະຖະໜົນປະເທດໄທ ເບິ່ງເອົາເນາະ ຖ່າຍໃຫ້ເບິ່ງແລ້ວ ຄວາມຈະເລີນ ຄວາມຫຍັງກໍຢູ່ຄືນີ້ແຫຼະ ຄືເຫັນ ເບິ່ງແດ່ ຂະໜາດໝ່ອງກັບລົດປະເທດເພິ່ນເນາະ ຍັງສ້າງແບບເສົາບັກໃຫຍ່ໜຶ່ງເດ້ທຸກຄົນ. ໄປ ໄປເລີຍ ຍາວໆໄປ ຍາວໄປທຸກຄົນ. ເບິ່ງແດ່ພຸ້ນເນາະ ຄວາມຈະເລີນເນາະ ນີ້ແຫຼະຄືວ່າຄວາມຈະເລີນ ຄວາມພັດທະນາ. ບໍ່ຢຸດບໍ່ຢ່ອນກໍຄືປະເທດໄທນີ້ແຫຼະ. ຖະໜົນເພິ່ນ ບ້ານເພິ່ນເນາະ ເບິ່ງແດ່ພຸ້ນ ເຂົາວ່າເຮັດສອງຂ້າງກໍຫ້າຫົກເລນ ຂ້າງໜຶ່ງ ຈັກໄປໃສແດ່ ຈັກລ້ຽວໄປໃສແດ່ ບໍ່ໃສບໍ່ຮູ້ເລີຍເດ້ ມຶນຕຶບ. ເສັ້ນທາງປະເທດໄທ. ຄັນບ້ານເຮົານີ້ມີຫຍັງວ່າທາງຫຼວງກໍເສັ້ນດຽວໄປເລີຍ ຕົງເປະ ມັນກໍຈຳໄດ້ແຫຼະເນາະ. ຄືປະເທດໄທຈັກຊິໄປທາງໃດແດ່ ຈັກຊິລ້ຽວໄປໃສແດ່ ບໍ່ຮູ້ ບ່າວໄຊນະ. ຄັນວ່າໃຫ້ຂັບລົດໄປຜູ້ດຽວນີ້ວ່າ ໄປນັ້ນໄປນີ້ແດ່ເດີ ບໍ່ຮູ້ແຫຼະພີ່ນ້ອງເອີຍ ບໍ່ຮູ້ເສັ້ນທາງ ເວົ້າອີ່ຫຼີ. ເບິ່ງເອົາພີ່ນ້ອງ ເບິ່ງຄວາມ ໂອ້ຍ ຄວາມຍິ່ງໃຫຍ່ ຄວາມງາມເນາະ ເບິ່ງເອົາ. ເບິ່ງແດ່ພຸ້ນ ສະພານບ່ອນຂ້າງບົນຂ້າງລ່າງ ໝ່ອງກັບຫຼອກກັບລົດ ໂອ້ ຢ່າງໃຫຍ່. ຈະແມ່ນປະເທດເພິ່ນເນາະ ຈະແມ່ນຢາກໄດ້ຈັກເສັ້ນສອງເສັ້ນເດ້ ເມືອບ້ານເນາະ. ຢາກເຫັນບ້ານເມືອງຕົວເອງຈະເລີນແບບນີ້ເດ້ເນາະ. ບ່າວໄຊກໍຊິຢູ່ບ້ານເລີຍແຫຼະ ຊິບໍ່ມາປະເທດໄທ. ພັດບໍ່ເຫັນຄວາມຈະເລີນຈຸດນັ້ນ ກໍເລີຍມາພີ່ນ້ອງ. ກໍຊິເຮັດງານຢູ່ບ້ານກໍບໍ່ມີພີ່ນ້ອງເອີຍ ມີກໍເງິນເດືອນລະ 1000 ກວ່າບາດ 1500 ນີ້ 2000 ຈັ່ງຊີ້. ພັດກັນບໍ່ກຸ້ມກິນພີ່ນ້ອງ ຄອງຊີບມັນແຮງແພງກວ່າປະເທດໄທພີ່ນ້ອງ. ຢ່າງຄືເບິ່ງນີ້ແຫຼະ ເຈົ້າ ມາມ່ານີ້ແຫຼະ ປະເທດໄທ 7 ບາດ ລາວກໍ 10 ບາດ 15 ບາດກໍມີເນາະ ຂາຍທັງໝ່ອງກໍໄດ້. ຄ່າຄອງຊີບພັດສູງ ຄ່າແຮງພັດໜ້ອຍເນາະ ພີ່ນ້ອງເນາະ. ບໍ່ໝັ້ນຄົງປານໃດ ເງິນກໍເຟີ້ ທັງບ້ານກໍໄດ້ ໂອ້ ຈັກຊິເຮັດຈັ່ງໃດເຮົາເນາະ ປະເທດເຮົາກໍສູ້ໄປ. ເອົ້າ ພວກເຮົາຢູ່ໄທເຮົາກໍອວຍປະເທດໄທນີ້ລະພີ່ນ້ອງ ເປັນຄວາມເປັນຈິງເນາະ. ຢູ່ໄທມາກໍຫຼາຍປີແລ້ວ 10 ກວ່າປີແລ້ວ. ເສັ້ນນີ້ຄືເສັ້ນແລກຂອງບ່າວໄຊທີ່ໄດ້ເຫັນເນາະ ຖືວ່າງາມທີ່ສຸດແຫຼະ ຖະໜົນເສັ້ນນີ້ພີ່ນ້ອງ ບ່າວໄຊວ່າເນາະ ງາມຄັກ. ໂອ້ ເບິ່ງເອົາພີ່ນ້ອງເອີຍ ຫ້ວຍ ເວົ້າກໍບໍ່ໄດ້ເດ້ ເສັ້ນທາງ ແມ້ແຕ່ຂີ້ຝຸ່ນກໍບໍ່ມີ. ຢູ່ບ້ານບ່າວໄຊຈັ່ງຊີ້ ຫ້ວຍ ນອນແລ້ວເດ້ນີ້ ສະອາດແລ້ວເດ້ນີ້ ປູເສື່ອນອນແລ້ວເດ້ນີ້. ເບິ່ງແດ່ພຸ້ນ ຄວາມງາມ ຄວາມສະຫວ່າງສະຫວາຍເນາະພີ່ນ້ອງ ຖະໜົນຫົນທາງ ໂອ້ຍ ຈະແມ່ນງາມເດ້. ນີ້ແຫຼະ ຖະໜົນງາມທີ່ສຸດໃນເມືອງໄທບໍ່ເນາະພີ່ນ້ອງເນາະ. ໃຫ້ເບິ່ງໄປຍາວໆໄປພີ່ນ້ອງ ຍາວໆໄປ ເບິ່ງແດ່ພຸ້ນ ສຸດຍອດເລີຍທຸກຄົນ. ຮະ ອ້າວ ໝໍນີ້ຊິລ້ຽວຈັ່ງໃດເນາະ ລົດນີ້ເນາະ ເຫັນລົດຢູ່ກໍຍັງຊິລ້ຽວຢູ່. ໂອ້ຍ ລາງຄົນກໍໄດ້ເນາະ ເບິ່ງແດ່ພຸ້ນ ຖະໜົນຫົນທາງ ໂອ້ ແຕ່ຖະໜົນໂຕນີ້ ເສັ້ນນີ້ຍາວແຮງເລີຍນະພີ່ນ້ອງ ສະພານໂຕນີ້ສຸດຍອດເລີຍ. ເອົາ ບ່າວໄຊຈະຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ດຽວຄ່ອຍພໍ້ກັນໃໝ່ຄລິບຕໍ່ໄປເນາະພີ່ນ້ອງເນາະ. ໃຜຊອບບ່າວໄຊ ກົດໄລ ກົດແຊ ກົດຕິດຕາມໃຫ້ເປັນກຳລັງໃຈໃຫ້ເດີທຸກຄົນເນາະ. ເອົາ ບ່າວໄຊຈົບຄລິບໄວ້ພຽງເທົ່ານີ້ ກາບຄຳວ່າສຳບາຍດີທຸກຄົນ.